ຂົ້າສູ່ລະດູຝົນເປັນທາງການ, ສິ່ງທີ່ຕາມມາກໍຄືສີຂຽວ, ສາຍນ້ຳທຳມະຊາດຟື້ນຟູຄືນ. ມື້ນີ້ຊາຍຈະພາທຸກຄົນຫວນກັບຄືນສູ່ການລ່ານ້ຳຕົກພາກໃຕ້ຂອງລາວ ຊີຊັນ 1 ນຳກັນ ໃນລະດູຝົນວ່າຈະໄປໃສແດ່. ມີນ້ອງຄົນໜຶ່ງເນາະ ໄປຄອມເມັນຢູ່ຊ່ອງຫຼັກຂອງຊາຍ ວ່າຢາກໃຫ້ຣີວິວການເດີນທາງໄປສູ່ຕາດຂະມຶດເປັນແນວໃດ. ໄດ້ເລີຍນ້ອງ, ດຽວມື້ນີ້ອ້າຍຈະພາໄປທ່ຽວ. ອັນດັບທຳອິດແມ່ນເລີ່ມຕົ້ນຈາກການວາງແຜນກ່ອນເລີຍເນາະ ວ່າຈະໄປຈັກຄືນ, ຈະໄປໃສແດ່. ສຳລັບທຣິບນີ້ຊາຍເອງແມ່ນວາງແຜນໄປກັບເນາະທຸກຄົນ, ເຮົາຈະບໍ່ໄດ້ໄປນອນ ເນື່ອງຈາກວ່າເປົ້າໝາຍຂອງພວກເຮົາຄືການລ່ານ້ຳຕົກ. ຖ້າຫາກວ່າຜູ້ໃດມີເວລາກໍສາມາດໄປນອນຢູ່ທີ່ດານໃຫຍ່ກໍໄດ້ເດີທຸກຄົນ. ນ້ຳຕົກຕາດຂະມຶດແມ່ນຕັ້ງຢູ່ທີ່ອຸທິຍານແຫ່ງຊາດດົງຫົວສາວ ເມືອງປາກຊ່ອງ ແຂວງຈຳປາສັກ. ຖ້າໃຜຈະໄປແມ່ນຈະຕ້ອງໄດ້ໃຫ້ໄກຢູ່ທີ່ບ້ານໜອງຫຼວງພາໄປເດີ ເພາະວ່າເປັນກົດຂອງເພິ່ນຢູ່ນີ້. ທີ່ຈິງກໍຢາກບອກວ່າຢ້ານຫຼົງປ່າແດ່ຫັ້ນແຫຼະ, ຖ້າຫາກວ່າຜູ້ໃດໄປເອງແມ່ນອັນຕະລາຍເນາະທຸກຄົນ. ຈຸດເລີ່ມຍ່າງທຳອິດແມ່ນຢູ່ທີ່ວັດປ່າ. ໃຊ້ເວລາຍ່າງໄປຮອດນ້ຳຕົກຕາດນີ້ແມ່ນປະມານ 2 ຊົ່ວໂມງ, ຂຶ້ນຢູ່ກັບສະພາບຮ່າງກາຍຂອງເຮົາເນາະວ່າຈະໄວຫຼືວ່າຊ້າສ່ຳໃດ. ຕອນໄປນັ້ນຈະມີຫຼາຍດ່ານໃຫ້ຜ່ານເລີຍ, ໂດຍສະເພາະດ່ານສະລິງນີ້ແມ່ນ ຖ້າຫາກວ່າຜູ້ໃດບໍ່ແຂງແຮງນີ້ແມ່ນບໍ່ແນະນຳໃຫ້ຂຶ້ນເດັດຂາດເນາະ, ເພາະວ່າປວດແຂນແນ່ນອນເລີຍຈົນກວ່າຊິຂ້າມໄດ້. ຖ້າຫາກວ່ານ້ຳຍັງບໍ່ມາຫຼາຍນີ້ແມ່ນແນະນຳໃຫ້ຍ່າງລຸຍນ້ຳໄປເລີຍດີກວ່າ, ໄວກວ່າອີກເນາະທຸກຄົນ. ຍ່າງໄປເລື້ອຍໆ ໄກເພິ່ນກໍຊິແນະນຳກ່ຽວກັບຕົ້ນໄມ້, ດອກໄມ້ຕ່າງໆ, ເຮັດໃຫ້ເຮົານີ້ໄດ້ຊຶມຊັບ ແລະ ກໍຮຽນຮູ້ກ່ຽວກັບທຳມະຊາດຢູ່ໃນອຸທິຍານແຫ່ງຊາດດົງຫົວສາວນັ້ນເອງ. ຊ່ວງຍ່າງລົງໄປນີ້ແມ່ນກໍຊິຍ່າງງ່າຍແດ່ ເນື່ອງຈາກວ່າທາງໄປນີ້ເປັນທາງລົງພູ, ແຕ່ວ່າຂາກັບນີ້ບໍ່ບອກກໍໜ້າຈະຮູ້ແລ້ວຕິເນາະ ວ່າສະພາບຈະເມື່ອຍຂະໜາດໃດ. ລະຫວ່າງທາງໄປແມ່ນເຮົາຈະຜ່ານຕາດເສືອກ່ອນເດີທຸກຄົນ. ຕອນທີ່ຊາຍມານີ້ແມ່ນໂຊກດີທີ່ວ່ານ້ຳຍັງມາບໍ່ທັນຫຼາຍ, ເຮັດໃຫ້ການຍ່າງຂ້າມນ້ຳຕົກຕາດຢູ່ນີ້ແມ່ນກໍສະບາຍຢູ່, ແຕ່ວ່າຖ້າຫາກນ້ຳແຮງນີ້ແມ່ນຄ່ອນຂ້າງຍາກນິດໜຶ່ງເນາະ, ເອີ້ນໄດ້ວ່າລຳບາກກັນເລີຍເນາະ, ເພາະວ່າມັນກໍຄ່ອນຂ້າງທີ່ຈະສ່ຽງຫຼາຍ. ຍ່າງລົງມາຈົນເມື່ອຍນີ້ກໍຊິມີຮ້ານຂາຍນ້ຳຢູ່ລະຫວ່າງທາງ, ເປັນບັນດາຊາວບ້ານຂອງເພິ່ນເນາະ ທີ່ວ່າແບກນ້ຳລົງມາຂາຍຢູ່ນີ້. ອັນນີ້ນີ້ແມ່ນດີແຮງເລີຍລະ. ແຕ່ວ່າຊາຍນີ້ແມ່ນຢາກຮ້າຍໄກເນາະທຸກຄົນ, ເພາະວ່າເພິ່ນບໍ່ບອກເນາະວ່າຢູ່ລຸ່ມມີຄົນຂາຍນ້ຳຫຼືບໍ່. ຊາຍລະແບກນ້ຳມາຕັ້ງວ່າສີ່ຕຸກ, ໜັກເອົາຊື່ໆ. ຖ້າຜູ້ໃດມາກໍຖາມໄກກັນເນາະທຸກຄົນເດີ ວ່າມື້ນີ້ນີ້ຊິມີຄົນມາຂາຍນ້ຳຫຼືບໍ່. ຖ້າຫາກວ່າມີຄົນມາຂາຍກໍມີແຕ່ບໍ່ຕ້ອງເອົານ້ຳມາຫຼາຍ, ປະມານຕຸກໜຶ່ງກໍພໍແລ້ວ, ແລ້ວກໍມາຊື້ຢູ່ກາງທາງເອົາດີກວ່າ, ທັງຂາໄປແລ້ວກໍຂາກັບ. ຊ່ວງທີ່ພວກເຮົາມານີ້ກໍມັນເປັນລະດູຝົນເນາະ, ຝົນນີ້ກໍຊິຕົກເລື້ອຍໆ ແລ້ວກໍທາງນີ້ມັນກໍເລີ່ມຊັນເລື້ອຍໆ. ຄັນຜູ້ໃດມານີ້ແມ່ນກໍຢາກໃຫ້ຄ່ອຍຍ່າງມາເດີທຸກຄົນ. ດີແທ້ນີ້ແມ່ນຢາກໃຫ້ມີໄມ້ໂພມານຳ, ມັນໂຄດມີປະໂຫຍດເລີຍເດ້. ເວລາທີ່ເຮົາຍ່າງລົງເນີນ ເຮັດໃຫ້ເຮົານີ້ສາມາດຄ້ຳໄດ້ ແລ້ວກໍບໍ່ໝົດແຮງອີກ. ແລະແລ້ວໃນທີ່ສຸດກໍພາກັນມາຮອດນ້ຳຕົກຕາດຈົນໄດ້. ບອກໄດ້ເລີຍວ່າສວຍງາມອະລັງການອີ່ຫຼີ. ຖ້າຜູ້ໃດມາແລ້ວໂຊກດີຄືພວກເຮົານີ້ແມ່ນຈະເຫັນໝອກນຳເດີ. ຟີລລິ້ງມັນຈະຄ້າຍໆແບບວ່ານ້ຳຕົກລົງມາຈາກສະຫວັນເລີຍເດ້. ຕາດຂະມຶດນີ້ແມ່ນເປັນຕາດທີ່ວ່າຊາຍກັບເອື້ອຍນານີ້ແມ່ນຢາກມາດົນແຮງແລ້ວ. ແຕ່ກ່ອນນີ້ແມ່ນໄດ້ເຫັນແຕ່ຄົນອື່ນໄປ. ປີ 2023 ກໍເລີຍພາກັນຕັດສິນໃຈວ່າຕ້ອງລົງໄປພາກໃຕ້ ແລະກໍໄປລ່າໃຫ້ມັນໄດ້ຫຼາຍໆນ້ຳຕົກອີກ. ແລະແນ່ນອນ ບໍ່ໄດ້ມີແຕ່ນ້ຳຕົກຕາດຂະມຶດເນາະທຸກຄົນ, ຍັງມີຫຼາຍນ້ຳຕົກຕາດ. ຖ້າເບິ່ງວ່າອີພີໜ້າຈະໄປຕາດໃດຕໍ່.